າຕັ້ງພີ່ນ້ອງ. ເບິ່ງຖະໜົນຫົນທາງ ຖືວ່າແຫ້ງຂຶ້ນມາສູງ ແຫ້ງມືດພີ່ນ້ອງ ບໍ່ໄດ້ວິວຊ້ຳພີ່ນ້ອງ ບໍ່ເຫັນຫຍັງເລີຍ. ໄດ້ວິວງາມເລີຍເນາະຕອນນີ້ເນາະ ແຊງກັນມາ. ເອົາ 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 ໂອ້ ທາງແຄບປານນີ້ຍັງແຊງ. ຕົກແຮງເຕີບເນາະ ຝົນມາຕ້ອນຮັບ. ສະບາຍດີຕອນເຊົ້າຈາກເມືອງວັງວຽງພີ່ນ້ອງ. ກະນີ້ຄືບັນຍາກາດຢູ່ທີ່ວັງວຽງ. ສຳລັບວິດີໂອນີ້ ອຸ່ນໃຈຈະເດີນທາງອອກຈາກວັງວຽງໄປຫາຫຼວງພະບາງນະ ໄລຍະທາງກະ 100 ປາຍກິໂລແມັດເນາະ ຈະໄປຕາມທາງເລກທີ 13 ໄປຮອດກາສີ ແລ້ວກະຈະເຂົ້າໄປທາງພູເກົ້າຫຼັກນະ. ຖ້າຫາກວ່າໄປຕາມທາງເລກທີ 13 ທາງພູຄູນກະ 230 ກິໂລແມັດອອກຈາກນີ້ໄປ ແຕ່ວ່າໄປທາງພູເກົ້າຫຼັກນີ້ກະຫຼຸດລື່ນກັນປະມານ 70 ກິໂລແມັດ. ກະລອງໄປເບິ່ງບັນຍາກາດຕາມຖະໜົນຫົນທາງອອກຈາກນີ້ໄປພີ່ນ້ອງເອີຍ ທາງເລກທີ 13 ເໜືອ. ກ່ອນໜ້ານີ້ເຮົາທ່ຽວໄປທາງພາກໃຕ້ພີ່ນ້ອງ ສະພາບຖະໜົນຫົນທາງຢູ່ທາງພາກໃຕ້ ໂດຍສະເພາະເສັ້ນທາງເລກທີ 13 ກະຖືວ່າໂດຍລວມແລ້ວທາງດີພີ່ນ້ອງ. ບາດນີ້ລອງມາເບິ່ງພາກເໜືອເນາະ 13 ເໜືອວ່າຈະເປັນຈັ່ງໃດ. ຕອນນີ້ກະຍັງຢູ່ໃນວັງວຽງເນາະ ກຳລັງຊິອອກຈາກຕົວເມືອງວັງວຽງ ກະຊິປະມານນີ້. ເຊົ້ານີ້ຝົນກະຕົກລົງມາພີ່ນ້ອງ ຕັ້ງແຕ່ເຊົ້າ ແຕ່ວ່າຕອນນີ້ຮູ້ສຶກວ່າແດດກຳລັງອອກມາແລ້ວເນາະ. ກຳລັງຈະອອກຈາກຕົວເມືອງວັງວຽງ. ຂໍໃຫ້ທຸກທ່ານຈົ່ງເດີນທາງດ້ວຍຄວາມສະຫວັດດີພາບ. ອອກມາກະຈະເຫັນພູຜາປ່າໄມ້ ຢູ່ທາງຊ້າຍມື ຖືວ່າເປັນສາຍພູທີ່ວ່າຍຽດຍາວເລີຍ ແລ້ວກະທາງໜ້າພຸ້ນຍັງມີໝອກຢູ່ເທິງພູ ເພາະວ່າຝົນຕົກມາແຕ່ເຊົ້າ. ຕອນນີ້ກະຖືວ່າບໍ່ເຊົ້າປານໃດແລ້ວພີ່ນ້ອງ 10 11 ໂມງແລ້ວ. ກະຖືວ່າຕັ້ງແຕ່ເລີ່ມສະພາບຖະໜົນຫົນທາງກະຊິປະມານນີ້ພີ່ນ້ອງ ເປັນຂຸມເປັນບໍ່ບາງຈຸດເນາະ ແລ້ວກະເລີ່ມຫຼາຍຂຶ້ນ ຫຼາຍຂຶ້ນເລື້ອຍໆ ແລ້ວກະມີຂີ້ຝຸ່ນຂີ້ເຫງົາຢູ່ທາງໜ້າ ແລ້ວກະມີລົດບັນທຸກ ປົກກະຕິຢູ່ແລ້ວເນາະ ລົດບັນທຸກຢູ່ຕາມເສັ້ນທາງສາຍນີ້ ເສັ້ນທາງຫຼວງແຫ່ງຊາດລາວ ລົດບັນທຸກກະຈະຫຼາຍພີ່ນ້ອງ. ກະເບິ່ງບັນຍາກາດໄປນຳກັນ ເບິ່ງບັນຍາກາດໄປນຳກັນ ຍາວໄປເລີຍພີ່ນ້ອງເອີຍ ຈົນຮອດຫຼວງພະບາງພຸ້ນລະເນາະ. ບັນຍາກາດກະຈະໄດ້ຟີລແບບວ່າເມືອງລາວເນາະພີ່ນ້ອງ ຢູ່ເຂດແບບຊົນນະບົດແບບນີ້ພີ່ນ້ອງເອີຍ ມີງົວມີຄວາຍຢູ່ຕາມແຄມທາງ ແລ້ວກະມີລົດຕອກໆ ລົດໄຖນາ ແມ່ນຫຍັງປະມານນີ້. ຢູ່ທາງຂວາມືກະຄືທາງລົດໄຟພີ່ນ້ອງ ຖ້າເປັນຊ່ວງລົດໄຟແລ່ນຜ່ານນີ້ກະຈະໄດ້ວິວ ໄດ້ບັນຍາກາດໄປອີກແບບເລີຍລະ. ຫ້ວຍນ້ຳລຳເຊຕ່າງໆ ເຂດນີ້ກະຕັ້ງແຕ່ຝົນຕົກມາຕັ້ງແຕ່ມື້ວານມື້ກ່ອນ ກະເຮັດໃຫ້ມີນ້ຳ ແລ້ວກະສີນ້ຳກະປ່ຽນໄປ ຂຸ່ນຫຼາຍພີ່ນ້ອງ ສາຍນ້ຳແຕ່ລະສາຍ. ເຖິງວ່າຖະໜົນຫົນທາງຈະເປັນຂຸມເປັນບໍ່ ຫົວຊັນຫົວຄອນ ແຕ່ວ່າກະສະອອນນຳວິວທິວທັດທຳມະຊາດ ໂດຍສະເພາະທາງຊ້າຍມື ພູຜາສູງຊັນພີ່ນ້ອງ ງາມໆ. ເຂດນີ້ກະໃກ້ຈະຮອດເຂດຜາຕັ້ງ ບ້ານຜາເທົາ ກາຍບ້ານຜາເທົາມາທາງໜ້າຫັ້ນກະເຫັນຜາຕັ້ງຢູ່. ຜາຕັ້ງກະເປັນອີກຈຸດໜຶ່ງທີ່ວ່າຫຼາຍຄົນໄປມາໃຊ້ຖະໜົນຫົນທາງເສັ້ນນີ້ ກະຈະໄປແວ່ຖ່າຍຮູບຖ່າຍຮອຍ ໄປເຊັກອິນຢູ່ທີ່ຜາຕັ້ງວັງວຽງ ກະຍັງຢູ່ໃນເຂດເມືອງວັງວຽງພີ່ນ້ອງເອີຍ. ວິວທິວທັດທຳມະຊາດທາງໜ້າງາມຫຼາຍ ມີນ້ຳໝອກຢູ່ເທິງພູ. ຂະໜາດວ່າຕອນນີ້ເກືອບວ່າ 11 ໂມງປາຍແລ້ວພີ່ນ້ອງ ຍັງມີໝອກຢູ່. ກໍຖືວ່າເຂດນີ້ມີໝອກກຸ້ມຕະຫຼອດເລີຍຢູ່ເທິງພູ. ແລ້ວພູທີ່ເຫັນຢູ່ທາງໜ້າເນາະ ໂຕແຫຼມໆນີ້ເປັນພູ ເປັນຜາຕັ້ງພີ່ນ້ອງ ພູຜາຕັ້ງ. ຕອນນີ້ມາຮອດເຂດນີ້ຮູ້ສຶກວ່າທາງນີ້ເປຂຶ້ນ ເປຫຼາຍຂຶ້ນ ຂຸມກະຖີ່ຂຶ້ນ ຖີ່ຂຶ້ນ ຂຸມໃຫຍ່ອີກພີ່ນ້ອງ. ຕ້ອງໄດ້ແລ່ນລະຫວ່າງ 15 20 30 ກິໂລແມັດຕໍ່ຊົ່ວໂມງ ຄັນບໍ່ຊັ້ນກະເບຣກບໍ່ທັນ. ກະເປັນຊ່ວງເປັນຊ່ວງເນາະ ບາງຊ່ວງກະດີຍາວເຕີບ ບາງຊ່ວງກະມີຂຸມຕິດໆເລີຍ. ມາເຮັດແບບນີ້ແລ້ວຄຶດຮອດທາງພາກໃຕ້ເລີຍພີ່ນ້ອງ. ໂອ້ ຂົວນີ້ມຸ່ນເລີຍ ສົ້ນຂົວນີ້ນະ. ແລ້ວກໍຈະມີລົດທີ່ເຫັນນີ້ແຫຼະພີ່ນ້ອງ ລົດບັນທຸກໃຫຍ່ໆແບບນີ້ ທັງລົດລາວ ລົດຈີນ. ນີ້ກໍຄືຢູ່ທີ່ຂົວເບິ່ງໄປຜາຕັ້ງພີ່ນ້ອງ. ກໍຖືວ່າເປັນຈຸດອີກຈຸດໜຶ່ງທີ່ວ່າຫຼາຍໆຄົນມາເຊັກອິນ ແລ້ວກໍມາຖ່າຍເບິ່ງວິວຢູ່ຈຸດນີ້ເນາະ. ກາຍຜາຕັ້ງມາໃກ້ຊິຮອດຜາຫອມ ຮູ້ສຶກວ່າຖົມຂຸມນະເລັກນ້ອຍ ພໍແລ່ນໄດ້ ພໍບໍ່ໄດ້ໂຕນຂຸມແບບແຮງໆ. ເພິ່ນເອົາຂີ້ດິນ ຈະເປັນຂີ້ດິນຖົມຂຸມ ຄືຢູ່ທາງໜ້ານີ້ເລີຍນະ ເອົາຂີ້ດິນເອົາຫີນຖົມແບບນີ້ ແຕ່ກໍອາດຈະບໍ່ຢູ່ດົນດອກພີ່ນ້ອງ. ແລ້ວອີກຢ່າງຊ່ວງນີ້ເຂົ້າລະດູຝົນ ເລີ່ມເຂົ້າໜ້າຝົນລະ ກໍພໍແກ້ໄຂ ພໍແກ້ໄຂບໍ່ໃຫ້ໂຕນຂຸມແບບແຮງໆນະ. ແບບນີ້ແຫຼະທີ່ວ່າທາງນີ້ເປ່ເພແບບໜັກໆ ກໍແບບນີ້ພີ່ນ້ອງ. ຫຼາຍໂຕນເນາະ ລົດແບບນີ້ ເປັນລົດຈີນອັນນີ້ພີ່ນ້ອງ ລົດບັນທຸກຈີນ. ຜາຫອມພີ່ນ້ອງ ຜາຫອມນີ້ກໍຈະມີຜາສອງຂ້າງທາງເນາະ ເປັນສາຍພູຜາຍາວ ແລ້ວກໍມາຫອມກັນຢູ່ຈຸດນີ້ ພໍມີຊ່ອງທາງທີ່ວ່າສາມາດລອດລະຫວ່າງສອງໜ່ວຍພູ ແບບນີ້ແຫຼະເນາະ. ກໍຈະມີນ້ຳຫ້ວຍຢູ່ຊ້າຍມື. ຈຸດນີ້ກໍເປັນອີກຈຸດໜຶ່ງທີ່ວ່າຫຼາຍຄົນມາພັກມາຜ່ອນໃນຊ່ວງມື້ພັກ ເພາະວ່າມີຮ້ານອາຫານຢູ່ແຄມນ້ຳ ແລ້ວກໍມີຊື່ສຽງທາງດ້ານຕະຫຼາດຂອງກິນພື້ນບ້ານພື້ນເມືອງ ພີ່ນ້ອງ. ຢູ່ທາງໜ້ານີ້ກໍຄືເປັນຈຸດຂາຍອາຫານພື້ນບ້ານຂອງຊາວບ້ານຢູ່ເຂດນີ້ ກໍຖືວ່າງຽບສະຫງົບດີ ມີຄົນເດີນທາງບໍ່ຫຼາຍຊ່ວງນີ້. ພໍດີຝົນມາພີ່ນ້ອງ ຍ່ອຍໆ. ຕັດພາບມາທີ່ກາຍພູຫີນເຫຼັກໄຟມາໜ້ອຍໜຶ່ງ. ເຂດນີ້ກໍຖືວ່າຖະໜົນຫົນທາງນີ້ ບາງບ່ອນນີ້ເປັນດິນແດງເລີຍລະພີ່ນ້ອງ. ບາງບ່ອນນີ້ກໍໝຸ່ນອຸ້ຍປຸ້ຍ ຝົນຕົກໃສ່ນີ້ກໍບໍ່ຮູ້ຈັກຂຸມໃດເລິກຂຸມໃດຕື້ນເລີຍເນາະ. ເຂດນີ້ກໍຄືເກົ່າພີ່ນ້ອງ ສອງຂ້າງທາງກໍຄືເປັນໄຮ່ເປັນສວນຂອງປະຊາຊົນ. ທາງຊ້າຍມືກໍເປັນ ສັງເກດເຫັນວ່າມີສວນສາລີ ໝາກເດືອຍ ແລ້ວກໍມີເຂົ້າພ້ອມ. ຕ້ອງໄດ້ເພີນໆໄປພີ່ນ້ອງເອີຍ ລົດນ້ອຍລົດຕ່ຳນີ້ຕ້ອງໄດ້ຄ່ອຍ. ເຂດກະສິກຳເນາະ ຢູ່ຕີນພູຕີນຜາ ຖືວ່າເປັນໄຮ່ນາຮົ້ວສວນຂອງປະຊາຊົນເບິດເລີຍ. ພືດຕ່າງໆ ເຂົ້າກະກຳລັງປົ່ງ ສາລີກະກຳລັງຂຶ້ນ ກຳລັງງາມ. ເລີ່ມເດືອນໜ້າໄປ ເດືອນໜ້າໄປນີ້ອາດຈະຂຽວງາມເດ້ ບາງບ່ອນນີ້ຫາກະຂຶ້ນ. ຖືວ່າທາງເສັ້ນນີ້ ຢູ່ເຂດນີ້ ເກືອບວ່າກາຍເປັນທາງດິນແດງໝົດລະພີ່ນ້ອງ. ບໍ່ຢາກພັນລະນາເລີຍເນາະ ຊ່ວງລະດູແລ້ງ ຂະໜາດວ່າຝົນຕົກຫາກະແລ້ວ ຕອນນີ້ກໍຍັງຍ້ອຍໆຢູ່. ລົດໃຫຍ່ມານີ້ຂີ້ຝຸ່ນກົບເລີຍ. ຖ້າເປັນຊ່ວງແລ້ງນີ້ ປະຊາຊົນສອງຂ້າງທາງນີ້ໄຫວຢູ່ບໍ່ນີ້? ຊາວເມືອງກາສີຍິນດີຕ້ອນຮັບ. ກໍຖືວ່າເຮົາກ້າວເຂົ້າສູ່ເມືອງກາສີພີ່ນ້ອງ, ແຕ່ວ່າເຂດນີ້ຮູ້ສຶກວ່າທາງດີຂຶ້ນເລັກນ້ອຍເຖິງປານກາງ, ແຕ່ກໍຍັງມີຂຸມຫຼາຍຢູ່, ຂຸມໃຫຍ່ໆ ບ່ອນເປຫຼາຍໆ ເພິ່ນກໍຖົມຕາບເປັນທີ່ຮຽບຮ້ອຍ, ແຕ່ກໍພ້ອມຈະເປຕະຫຼອດເວລາ ເພາະວ່າຂຸມນ້ອຍໆກຳລັງເລີ່ມຂຶ້ນ, ແຕ່ກໍພໍແລ່ນໄດ້ເນາະເຂດນີ້. ກ້າວເຂົ້າສູ່ເມືອງກາສີ, ຫຼັງຈາກນັ້ນ ອຸ່ນໃຈຈະໃຊ້ເສັ້ນທາງໄປທາງພູເກົ້າຫຼັກເນາະ. ເສັ້ນທາງເລກທີ 13 ໄປທາງພູຄູນນີ້ຄືຊິບໍ່ໄຫວ. ເຂດໃນເມືອງກາສີ, ຕອນນີ້ເຮົາກໍມາຮອດຈຸດທາງແຍກພີ່ນ້ອງ. ໄປຫຼວງພະບາງ ຄັນຖ້າໄປຕາມເລກທີ 13 ທາງເລກທີ 13 ໄປຊື່ໆນີ້ກໍຄືຍັງ 174 ກິໂລແມັດ ອອກຈາກນີ້ໄປຫາຫຼວງພະບາງ. ແຕ່ເຮົາຈະລ້ຽວຊ້າຍເຂົ້າໄປ ໄປທາງພູເກົ້າຫຼັກເນາະ, ສະພາບຖະໜົນຫົນທາງຈະດີກວ່າ. ຖ້າຫາກວ່າໄປຕາມເສັ້ນທາງເລກທີ 13 ນີ້ ອຸ່ນໃຈກໍບໍ່ໄດ້ໄປດົນລະ, ແຕ່ຫຼາຍຄົນຣີວິວທາງນີ້ເປຢ່າງໜັກເລີຍເນາະ. ດຽວຈະຂໍຊອກແນວກິນແປັບໜຶ່ງກ່ອນເຮົາຈະໄປຕໍ່ພີ່ນ້ອງ. ແລ້ວຂົວຂ້າມທາງຢູ່ທາງໜ້າກໍຄືທາງລົດໄຟເນາະ, ຂົວລົດໄຟ. ລ້ຽວເຂົ້າໄປນີ້ເລີຍ, ໜ້າຈະແວະຊອກແນວກິນແປັບໜຶ່ງກ່ອນໄປຕໍ່. ຫຼັງຈາກແວະກິນເຂົ້າສວຍຢູ່ກາສີນີ້ ຢູ່ທາງແບ່ງ ຢູ່ທາງແຍກ ເຮົາກໍເດີນທາງຕໍ່ພີ່ນ້ອງ. ຕອນນີ້ກໍຄືເຂົ້າມາເສັ້ນທາງເລກທີ 44 ອອກຈາກເສັ້ນທາງເລກທີ 13. ໂອ້ ມີປະຕູໂຂງໃໝ່ຢູ່ນີ້ເນາະ, ຍັງສ້າງບໍ່ທັນສຳເລັດ. ປະຕູໂຂງອອກເມືອງກາສີ. ທາງເສັ້ນນີ້ກໍຄືຜ່ານເຂດພູເກົ້າຫຼັກໄປເຊື່ອມໃສ່ເສັ້ນທາງເລກ 4 ຢູ່ທີ່ເຂດເມືອງນານ ທີ່ວ່າຜ່ານພູຜາສູງຊັນເນາະ. ກໍໄປເບິ່ງນຳກັນພີ່ນ້ອງ. ຫຼັງຈາກຂຶ້ນມາໜ້ອຍດຽວກໍຈະໄດ້ວິວແລ້ວພີ່ນ້ອງ. ຫາກະເລີ່ມເນາະ, ຫາກະເລີ່ມ ກໍເລີ່ມໄດ້ວິວລະ. ເບິ່ງຖະໜົນຫົນທາງ, ເສັ້ນທາງກໍຈະຂຶ້ນລຽບຕີນພູໄປ, ຫຼັງຈາກນັ້ນກໍຈະຂຶ້ນຜ່ານພູສູງໆທາງໜ້າພຸ້ນເລີຍ. ກໍຖືວ່າຂຶ້ນສູງພໍສົມຄວນ. ເທິງພູສູງພຸ້ນຍັງມີໝອກຢູ່, ກໍຖືວ່າທ້ອງຟ້າບໍ່ເປີດປານໃດ. ບັນຍາກາດດີຢູ່ພີ່ນ້ອງ, ຝົນບໍ່ຕົກເນາະ. ໂອເຄ ໄປຕໍ່, ເຮົາໄປຕໍ່ພີ່ນ້ອງເອີຍ. ຖືວ່າເຂດນີ້ເຫັນວ່າສອງຂ້າງທາງນີ້ເພິ່ນມີການເຮັດໄຮ່ ປູກພືດຜັກຕ່າງໆ ເກືອບວ່າທຸກປີເລີຍເນາະພີ່ນ້ອງ. ກໍໝາຍຄວາມວ່າເພິ່ນບໍ່ປະໃຫ້ປ່າເຫຼົ່າເຂດນີ້ເປັນປ່າໄມ້ໃຫຍ່ເລີຍ, ເພິ່ນຈະຖາງປູກ ເຫັນວ່າມີສວນສາລີ ໝາກເດືອຍ ເຂົ້າ ແລ້ວກະມີສວນຫຍ້າສຳລັບລ້ຽງສັດ ປູກຫຍ້າລ້ຽງສັດ ກະກາຍເປັນພູເຂົາ ພູຫົວໂລ້ນ ໄດ້ວິວໄປອີກແບບ. ມາທາງເສັ້ນນີ້ຮູ້ສຶກວ່າງຽບສະຫງົບແດ່ ລົດກະບໍ່ຫຼາຍ ເຫັນລົດບັນທຸກສອງສາມຄັນ ຕັ້ງແຕ່ເຂົ້າປາກທາງມາ ແຕ່ວ່າຕອນນີ້ງຽບສະຫງົບດີ. ກະຖືວ່າເລີ່ມຂຶ້ນພູຢ່າງດຽວແລ້ວບັດນີ້ພີ່ນ້ອງ ອອກຈາກນີ້ເລີ່ມຂຶ້ນແລ້ວ ຝົນກະພໍດີມາເນາະ. ກະຖືວ່າເປັນເຂດທີ່ເລີ່ມສູງຊັນລະ ກ່ອນຈະຜ່ານຈຸດສູງສຸດ. ເບິ່ງຊົງຄືຊິບໍ່ເປີດໄວ້ ທ້ອງຟ້າຢູ່ເທິງພຸ້ນຄືເປັນມືດໆມົວໆ ຊິໄດ້ວິວບໍ່? ລອງຂຶ້ນໄປເບິ່ງນຳກັນ. ຂຶ້ນມາໜ້ອຍດຽວກະເລີ່ມມີໝອກແລ້ວພີ່ນ້ອງ ໄປເທິງພຸ້ນໜ້າຈະບໍ່ເປີດເນາະ ທ້ອງຟ້າໜ້າຈະບໍ່ເປີດ ແຕ່ວ່າສະພາບທາງຂຶ້ນເພິ່ນກະແປງດີຫຼາຍລະພີ່ນ້ອງ ຖືວ່າບໍ່ມີຂຸມ ແຕ່ວ່າກະອາດຈະມື່ນແດ່ ເພາະວ່າຫີນຄົບທີ່ເພິ່ນເອົາມາປູນີ້ ມັນອອກເນາະ ລັກສະນະມັນບໍ່ຕິດດີຫັ້ນນະ ມັນອອກມາ ມັນກະຖືວ່າມື່ນນະ ເວລາລົງນີ້ຕ້ອງໄດ້ລະວັງໜ້ອຍໜຶ່ງ ລົງແຮງໆນີ້ ເບຣກນີ້ສະໄລແນ່ນອນ ຕ້ອງໄດ້ຄ່ອຍຂຶ້ນຄ່ອຍລົງເອົາພີ່ນ້ອງ. ຖືວ່າແຮງຂຶ້ນມາສູງແຮງມືດພີ່ນ້ອງ ວ່າຈະເອົາວິວງາມໆຢູ່ເທິງພຸ້ນໃຫ້ເບິ່ງ ສະພັດວ່າໝອກເຕັມພີ່ນ້ອງ ເລີ່ມເຢັນລະ ເລີ່ມໜາວລະ. ທາງນອກຢູ່ນີ້ ຕອນນີ້ຍັງບໍ່ຮອດຈຸດສູງສຸດເທື່ອ ຢູ່ປະມານ 21 22 ອົງສາເຊລຊຽສ. ຄັນຂຶ້ນໄປສູງສຸດນີ້ອາດຈະປະມານ 19 20 ອົງສານີ້ເບາະ. ຕອນນີ້ຍັງຂຶ້ນບໍ່ຮອດຈຸດສູງສຸດເທື່ອ ຂຶ້ນໄປເລື້ອຍໆ. ປາໂທ້ພີ່ນ້ອງ ແຮງຂຶ້ນມາສູງແຮງ ໝອກແຮງໜາເນາະ. ຕອນນີ້ໄລຍະປະມານ 15 ແມັດນີ້ບໍ່ເຫັນຫຍັງລະ ຖືວ່າບໍ່ເຫັນຫຍັງເລີຍທາງໜ້າ ຄ່ອຍໆໄປເອົາ. ມື້ນີ້ຖືວ່າໝອກໜາເນາະ ໝອກໜາ ໝອກຫຼາຍ ມີຝົນພ້ອມ. ປົກກະຕິຈຸດນີ້ເປັນຈຸດທີ່ວ່າອັນຕະລາຍສຸດໆເນາະ ຂຶ້ນມາໂຄ້ງນີ້ ແຕ່ວ່າເພິ່ນກະຂະຫຍາຍອອກກວ້າງຂຶ້ນຕື່ມ ແລ້ວກະສາມາດຂຶ້ນມາແບບງ່າຍດາຍ ເພາະວ່າເພິ່ນປູໃຫ້ດີຂຶ້ນຕື່ມເນາະ ຖືວ່າຢູ່ໃນສະພາບດີ. ຕອນນີ້ເຮົາກໍຂຶ້ນມາເຂດທີ່ວ່າຈຸດພັກລົດ ໜ້າຈະແມ່ນດ່ານເກັບເງິນບໍ? ທາງເວັ້ນ ຖືວ່າໄປຊື່ບໍ່ໄດ້ເນາະ. ຕອນນີ້ກໍຄືຮອດພູເກົ້າຫຼັກ ແຕ່ວ່າບໍ່ໄດ້ວິວຊ້ຳພີ່ນ້ອງ ບໍ່ເຫັນຫຍັງເລີຍ ເຫັນແຕ່ຮອດແລ້ວຈຸດຊົມວິວພູເກົ້າຫຼັກ. ປົກກະຕິຄັນຖ້າທ້ອງຟ້າເປີດ ເບິ່ງອອກຈາກນີ້ໄປກໍຈະເຫັນວິວງາມໆເລີຍ. ຖືວ່າບໍ່ເຫັນຫຍັງ ເຫັນແຕ່ນ້ຳໝອກພີ່ນ້ອງ ເຫັນແຕ່ໝອກ ແລ້ວກໍມີລົມໜາວ ໜ້າຈະປະມານ 18 19 ອົງສາເຊລຊຽສຕອນນີ້. ໜາວຫຼາຍເນາະ. ໂອເຄພີ່ນ້ອງ ເດີນທາງຕໍ່ ເດີນທາງຕໍ່. ຫຼັງຈາກລົງມາຕ່ຳໜ້ອຍໜຶ່ງ ກະເລີ່ມແຈ້ງພີ່ນ້ອງ ໝອກຫາຍ ກະຈະໄດ້ວິວແບບນີ້ ແຕ່ກະບໍ່ເຖິງວ່າແຈ້ງ ເພາະວ່າຍັງມີຝົນຢູ່. ທາງໜ້າກະຈະເຫັນພູຜາປ່າໄມ້ລະ. ເສຍດາຍຢູ່ເທິງພຸ້ນບໍ່ເຫັນຫຍັງເລີຍ ມືດ. ດຽວຈະຈອດຖ່າຍໃຫ້ເບິ່ງໜ້ອຍໜຶ່ງພີ່ນ້ອງ ເບິ່ງວິວຈຸດນີ້. ໂອ້ໂຫ ພີ່ນ້ອງເອີຍ ໄດ້ວິວງາມເລີຍເນາະ ຕອນນີ້ເນາະ. ພໍດີລົງມາ ກະຖືວ່າລົງມາຕ່ຳພໍສົມຄວນ ແລ້ວກະທ້ອງຟ້າເປີດຢູ່ເຂດນີ້. ສັງເກດເຫັນທາງໜ້າພຸ້ນ ເປັນບ້ານເປັນເຮືອນປະຊາຊົນ ແລ້ວກະແດດພະຍາຍາມສ່ອງມາທາງນັ້ນ ກະຖືວ່າສວຍງາມ ປານຢູ່ສະວິດເຊີແລນພຸ້ນລະ. ງາມຫຼາຍ ງາມຫຼາຍ. ໂອເຄ ເດີນທາງຕໍ່ພີ່ນ້ອງ ເດີນທາງຕໍ່. ຕອນນີ້ກໍຖືວ່າລົງມາເຂດລຸ່ມຕ່ຳພໍສົມຄວນ ກໍຖືວ່າທ້ອງຟ້າເປີດຢູ່ເຂດນີ້ ບໍ່ມີໝອກເລີຍ ແຕ່ກໍຍັງເຢັນສະບາຍຢູ່ເຂດນີ້. ບັນຍາກາດຖືວ່າຄັກສຸດເລີຍ. ເປັນ ຢາກວ່າພຽງໜ້ອຍໜຶ່ງ ແລ້ວກະມີພູທີ່ວ່າອ້ອມຮອບເຂດນີ້ ແລ້ວກະມີຄົນ ມີປະຊາຊົນອາໄສຢູ່ເຂດນີ້ເຊັ່ນກັນ. ຖືວ່າພູສ່ວນໃຫຍ່ອ້ອມຮອບເຂດນີ້ກໍເປັນພູທີ່ວ່າບໍ່ມີຕົ້ນໄມ້ເນາະ ພູຫົວໂລ້ນ. ອອກຈາກນີ້ກໍຈະຂຶ້ນຕື່ມໜ້ອຍໜຶ່ງ ຂຶ້ນ ຫຼັງຈາກນັ້ນກໍຈະລົງໄປເລື້ອຍໆ ຈົນຮອດທາງແຍກພຸ້ນລະເນາະ ທາງແຍກຈະໄປເຊື່ອມໃສ່ເສັ້ນທາງເລກ 4 ພຸ້ນລະ ຢູ່ເຂດເມືອງນານ. ລົງມາລຸ່ມພີ້ມີແດດພີ່ນ້ອງ ຝົນຕົກຫາກະແລ້ວ ແຕ່ແດດອອກມາແຮງເລີຍເນາະ ໄດ້ວິວ. ເສຍດາຍຢູ່ເທິງບໍ່ມີແດດ. ຕອນນີ້ກໍລົງໄປເລື້ອຍໆ ຈັກໜ່ອຍກໍຈະໄປຮອດຈຸດທາງແຍກລະ. ຕອນນີ້ກໍຖືວ່າລົງມາຕ່ຳເກືອບສຸດແລ້ວເນາະ ແຕ່ກໍຍັງຢູ່ ກໍຕ່ຳພໍສົມຄວນລະ. ອອກຈາກນີ້ໄປກໍຖືວ່າພູສູງຊັນນີ້ກໍບໍ່ຢາກມີຫຼາຍປານໃດ. ຫ້ວຍນ້ຳງາວເນາະ ມາຮອດຂົວຫ້ວຍນ້ຳງາວແລ້ວກໍຖືວ່າຕ່ຳລະ. ຕອນນີ້ກໍຄືມາຮອດທາງແຍກແລ້ວພີ່ນ້ອງ ອອກຈາກເສັ້ນທາງເລກທີ 44 ເນາະ ມາເຊື່ອມໃສ່ເສັ້ນທາງເລກ 4 ລ້ຽວຊ້າຍກໍຄືໄປເມືອງນານ ໄປທາງໄຊຍະບູລີ. ເຮົາຈະລ້ຽວຂວາໄປນີ້ເລີຍພີ່ນ້ອງ ເພື່ອຈະໄປຫຼວງພະບາງ. ແລ້ວທາງເສັ້ນນີ້ກໍຈະໄປເຊື່ອມໃສ່ເສັ້ນທາງເລກທີ 13 ຢູ່ທີ່ເມືອງຊຽງເງິນ. ສ່ວນວ່າສະພາບຖະໜົນຫົນທາງພູເກົ້າຫຼັກກະຖືວ່າດີເນາະພີ່ນ້ອງ. ຖືວ່າລົດເຮົານີ້ບໍ່ໄດ້ເສຍເງິນພີ່ນ້ອງ ເພິ່ນໜ້າຈະເກັບແຕ່ລົດບັນທຸກໜັກເນາະ ລົດໃຫຍ່ ລົດໂດຍສານບໍ ເພາະວ່າຂອງເຮົາເປັນລົດ SUV ນ້ອຍ ກໍເລີຍວ່າຜ່ານຟຣີເນາະ ບໍ່ໄດ້ເສຍເງິນ. ເອົາ ມາເບິ່ງທາງເລກທີ 4 ນຳກັນວ່າສະພາບເປັນຈັ່ງໃດ. ຫາກະມາກະເລີ່ມຫົວສັ່ນຫົວຄອນແລ້ວພີ່ນ້ອງເອີຍ ເລີ່ມແລ້ວເນາະ ໜ້າຈະຄຸ້ມຫຼາຍຢູ່. ມາພີ້ລະແຫ້ງພີ່ນ້ອງ ບໍ່ມີຝົນ ຢູ່ເທິງພູພຸ້ນຝົນແທ້ເພິ່ນວ່າ. ໂອ້ ກາຍເປັນທາງດິນແດງໝົດລະເດ້. ວ້າວ ບໍ່ເຫັນທາງແລ້ວພີ່ນ້ອງ ມາແບບນີ້ເລີຍເນາະ ມີຝົນກົບ. ວ້າວ ສຸດຍອດ. ໂອ້ ແຊງກັນມາ ແຊງກັນມາ ແຊງກັນມາ. ເອົາ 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 ເອົາ. ໂອ້ ຕາຍລະ ທາງແຄບປານນີ້ຍັງແຊງ. ອັນຕະລາຍ ອັນຕະລາຍ ຈີນນີ້ ລົດຈີນ ແຕ່ບາງຄັ້ງກໍແມ່ນໂຊເຟີລາວກໍຂັບແບບນີ້ກໍໄດ້. ໂອ້ ທາງສຸດຍອດ. ອອກຈາກນີ້ໄປຫາຫຼວງພະບາງກໍຍັງປະມານ 57 58 ກິໂລແມັດ ອາດຈະໃຊ້ເວລາຫຼາຍພໍສົມຄວນ ເພາະວ່າທາງແບບນີ້. ໂທ້ ລຸ້ນນີ້ເຕັມທາງເລີຍ ບໍ່ຮູ້ວ່າເພິ່ນຕາງຫຍັງນໍນີ້. ເຄື່ອງອຸປະກອນມາຫຍັງ ຄືວ່າໃຫຍ່ແທ້. ກະຖືວ່າທາງເສັ້ນນີ້ຕັ້ງແຕ່ອອກຈາກປາກທາງມາເນາະ ກະບໍ່ມີຫຍັງໜ້າສົນໃຈພີ່ນ້ອງ ນອກຈາກຂຸມກັບຂຸມເນາະ ແບບນີ້ເລີຍ ຖະໜົນຫົນທາງ ບວກກັບລົດບັນທຸກ ຄັນຝົນຕົກກໍປຽກຊຸ່ມ ເປັນບວກເປັນບໍ່ ແດດອອກມາທາງແຫ້ງກໍຂີ້ຝຸ່ນເນາະພີ່ນ້ອງ ກໍຊິປະມານນີ້ລະ. ເອົາ ໄປຕໍ່ ໄປຕໍ່ພີ່ນ້ອງ ຈັກໜ້ອຍກໍຊິຮອດຫຼວງພະບາງແລ້ວ. ຄລິບນີ້ກໍອາດຈະຍາວແດ່ໜ້ອຍໜຶ່ງເນາະ. ລົດໃຫຍ່ຫຼາຍໆ ຕ້ອງໄດ້ລະວັງແທ້ໆ ພີ່ນ້ອງ ທາງເສັ້ນນີ້ເຕັມ ສະເພາະແຕ່ລົດຫັ້ນໜັກເຕັມທາງແລ້ວເນາະ. ສັງເກດເບິ່ງລົດທາງໜ້ານີ້ເຕັມທາງເລີຍ. ທາງໜ້ານີ້ກໍຄືຈຸດສິ້ນສຸດຂອງເສັ້ນທາງເລກ 4 ໄປເຊື່ອມໃສ່ເສັ້ນທາງເລກທີ 13 ຢູ່ທີ່ເມືອງຊຽງເງິນນັ້ນເອງພີ່ນ້ອງ. ຄັນຖ້າຈະໄປນະຄອນຫຼວງວຽງຈັນ ຕາມເສັ້ນທາງເລກທີ 13 ອອກຈາກນີ້ກໍຄື 360 ກິໂລແມັດ ລ້ຽວຂວາ ລ້ຽວຊ້າຍໄປກໍຄືໄປຫຼວງພະບາງ ຍັງອີກ 24 ກິໂລແມັດ. ລອງໄປເບິ່ງເສັ້ນທາງເລກທີ 13 ເຂດນີ້ນຳກັນ ຈະເປັນຈັ່ງໃດ. ສ່ວນວ່າເສັ້ນທາງເລກ 4 ໜັກພໍສົມຄວນ. ໂອ້ ຍັງບໍ່ທັນເຂົ້າເທື່ອກໍເປັນແນວນີ້ລະພີ່ນ້ອງ. ຍັງບໍ່ທັນເຂົ້າທາງເລກທີ 13 ເທື່ອ ແລ້ວກໍໝຸ່ນແຕ່ປາກທາງລະ. ໜັກສົມຄວນເນາະ. ກໍຖືວ່າບໍ່ມີທາງປູຢາງເລີຍ ເຂດນີ້ເປັນທາງດິນແດງ ບວກກັບຂຸມຫົວສັນຫົວຄອນ. ແຕ່ກໍຖືວ່າສົມຄວນຄົນທີ່ມີເຮືອນຕິດແຄມທາງນີ້ ເພາະວ່ານີ້ກໍເປັນອີກເສັ້ນທາງຫຼວງແຫ່ງຊາດ ຖືວ່າເປັນເສັ້ນທາງຫຼວງແຫ່ງຊາດຂອງລາວເລີຍລະ 13 ເໜືອ ລົດແລ່ນຕະຫຼອດ 24 ຊົ່ວໂມງ ບວກກັບລົດບັນທຸກໃຫຍ່ໆນີ້ ຂີ້ຝຸ່ນ ບໍ່ໃຫ້ວ່າເນາະ ຂີ້ຝຸ່ນນີ້ ເພາະວ່າຕອນນີ້ເຂດນີ້ເປັນທາງດິນແດງ. ລອງເບິ່ງໄປທາງໜ້າພຸ້ນຈະເປັນຈັ່ງໃດພີ່ນ້ອງເອີຍ. ໂອ້ ພໍດີ ເວົ້າແລ້ວກໍພໍດີລົດມາເນາະ ສັງເກດເບິ່ງເລີຍ ກຸນໆໆໆ ມາແລ້ວ ບໍ່ເຫັນທາງແລ້ວ ມືດໝົດເລີຍທາງໜ້າ. ກະໜັກສົມຄວນເນາະ. ປາດໂທ້ ສ່ຳແລ່ນບັກໄວໆ ພີ່ນ້ອງເອີຍ. ກະແປວ່າທາງນີ້ກັບເຂົ້າໄປສູ່ຍຸກຫີນຍຸກດິນເນາະພີ່ນ້ອງ ເພາະວ່າຖະໜົນຫົນທາງມີແຕ່ຂີ້ດິນກັບໝາກຫີນຕອນນີ້. ໂທ້ ໜັກໜ່ວງ ໜັກໜ່ວງ. ເຂດບ້ານອີກເນາະ ກະບໍ່ເປັນແຕ່ເຂດບ້ານ ກະຖືວ່າທັງຕະຫຼອດເສັ້ນທາງເລີຍ. ແຕ່ວ່າຢູ່ໃນບ້ານນີ້ກະພະຍາຍາມຢ່າແລ່ນໄວກໍແລ້ວກັນເນາະ ຫົດນ້ຳກໍບໍ່ຫຼອນແລ້ວນະນີ້. ໂອ້ໂຫ ຄືວ່າມາລຽນກັນຫຼາຍຄັນແທ້ບາດນີ້. ຂ້ອຍຈະແຊງກັນແນວໃດບາດນີ້? ຂ້ອຍຈະແຊງແນວໃດ? ໃຫຍ່ໆ ຍາວໆ ສາມຄັນພີ່ນ້ອງ ລຽນກັນຍາວເລີຍ. ແຕ່ວ່ານີ້ເປັນລົດໄຖເດີ້ພີ່ນ້ອງ, ລົດມາຈາກປະເທດໄທ ໜ້າຈະແມ່ນຕ່າງເຄື່ອງໄປໃສ່ເຂື່ອນເນາະ, ເຂື່ອນແມ່ນ້ຳຂອງທີ່ຫຼວງພະບາງ. ວ້າວ ເລັ່ງໄວແທ້ເວີຍ. ໂອ້ຍ ບໍ່ເຫັນຫຍັງເລີຍບາດນີ້ ມືດປິກ ບໍ່ຈັກຊິໄປໄດ້ເລີຍນີ້ ໂຫດເກີນ. ແລ່ນໄວພິລຶກ ລົດທີ່ສວນມາ. ມາຮອດຈຸດນີ້ກໍຄືຈຸດທາງແຍກ ລ້ຽວຊ້າຍເຂົ້າໄປກໍຄືເຂົ້າໄປເມືອງຫຼວງພະບາງ. ຄັນຖ້າໄປຊື່ໆກໍໄປຕາມເສັ້ນທາງເລກທີ 13 ເປັນທາງເວັ້ນເມືອງ. ດຽວຈະລ້ຽວເຂົ້າຊ້າຍເອົາພີ່ນ້ອງ ຍັງ 10 ປາຍກິໂລແມັດ. ກໍຖືວ່າສະພາບຖະໜົນຫົນທາງ 13 ເໜືອ ໂຫດຫຼາຍພີ່ນ້ອງເອີຍ. ກາຍເປັນທາງດິນແດງເນາະ. ລ້ຽວເຂົ້ານີ້ເລີຍ ຍັງ 10 ປາຍກິໂລແມັດກໍຮອດແລ້ວ ນະຄອນຫຼວງພະບາງ. ພໍດີເຂົ້າມາຮອດເຂດບ້ານດອນກາງ ເຂດຂົວທີ 1 ກໍຖືວ່າກຳລັງຊິເຂົ້າຕົວເມືອງຫຼວງພະບາງ. ພໍດີຝົນມາຕ້ອນຮັບ ຕົກແຮງເຕີບເນາະ ຝົນມາຕ້ອນຮັບ. ຕັ້ງແຕ່ອອກທາງປາກທາງເຂົ້າມາເນາະ ຢູ່ບ້ານກົກງິ້ວເຂົ້າມາ ທາງນີ້ເພິ່ນກະເລີ່ມສ້ອມແປງລະ ກະຖືວ່າຢູ່ໃນສະພາບໂອເຄເນາະ. ໂອ້ ຕົກແຮງເລີຍຝົນນະ. ຕ້ອນຮັບເຂົ້າສູ່ເມືອງຫຼວງພະບາງ. ກະຖືວ່າເຂົ້າສູ່ນະຄອນຫຼວງພະບາງຢ່າງເປັນທາງການພີ່ນ້ອງເອີຍ. ຫຼັງຈາກເດີນທາງມາແຕ່ວັງວຽງ ມື້ນີ້ກໍໃຊ້ເວລາໄປຫຼາຍພໍສົມຄວນ ເພາະວ່າສະພາບຖະໜົນຫົນທາງ ແລ້ວກໍບວກແວ່ຖ່າຍຮູບຖ່າຍວິດີໂອມາຕາມທາງນະ ໃຊ້ເວລາໄປ 7 ຊົ່ວໂມງພີ່ນ້ອງ. ຄັນຖ້າແລ່ນແທ້ໆນີ້ກໍປະມານໜ້າຈະ 5 ຊົ່ວໂມງ. ກະສະພາບຖະໜົນຫົນທາງກໍເທົ່າທີ່ເຫັນເນາະ ອອກຈາກວັງວຽງມາຫາກາສີຫັ້ນກະມີຂຸມເລັກນ້ອຍເຖິງປານກາງ ບາງບ່ອນເພິ່ນກໍຖົມແດ່ແລ້ວ. ແລ້ວທາງພູເກົ້າຫຼັກກໍຖືວ່າຢູ່ໃນສະພາບດີ ຕ່າງແຕ່ວ່າຢູ່ເທິງພູມີໝອກຫຼາຍ ກໍແລ່ນໄວບໍ່ໄດ້ເນາະ ມືດໄປທັງພູເລີຍ. ແລ້ວຂາຜ່ານພູເກົ້າຫຼັກກໍຖືວ່າລົດເຮົາລົດນ້ອຍຟຣີເນາະ ບໍ່ໄດ້ຈ່າຍ. ແລ້ວອອກຈາກທາງພູເກົ້າຫຼັກມາເຊື່ອມໃສ່ທາງເລກ 4 ກໍຖືວ່າໜັກສົມຄວນ. ຫຼັງຈາກນັ້ນກໍມາຮອດຊຽງເງິນ ເປັນທາງຫຼວງແຫ່ງຊາດເລກທີ 13 ເຂົ້າມາຫຼວງພະບາງ ອັນນັ້ນແຮງໜັກພີ່ນ້ອງ. ໂອເຄພີ່ນ້ອງ ສຳລັບຄລິບນີ້ອຸ່ນໃຈກໍຊິຂໍຈົບໄວ້ພຽງສ່ຳນີ້ເນາະພີ່ນ້ອງເອີຍ. ຈັ່ງໃດກໍຄືເກົ່າ ຂອບໃຈທຸກໆທ່ານ ທຸກໆ FC ທີ່ເຂົ້າມາຕິດຕາມ ແລະ ຮັບຊົມຊ່ອງອຸ່ນໃຈມາໂດຍຕະຫຼອດພີ່ນ້ອງ. ຖ້າທ່ານໃດເຂົ້າມາແລ້ວກໍຢ່າລືມເຂົ້າໄປກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ອຸ່ນໃຈໄດ້ເຮັດຄລິບຕໍ່ໄປເນາະພີ່ນ້ອງ. ເຈີກັນຄລິບຕໍ່ໄປ. ສຳລັບຄລິບນີ້ຂໍລາທ່ານຜູ້ຊົມໄປສ່ຳນີ້. ສະບາຍດີພີ່ນ້ອງ.